ມາ ມື້ນີ້ຈະມາພາແນະນຳ ຫຼືວ່າມາເບິ່ງວິທີວ່າພວກຂ້ອຍປະສົມພັນປາດຸກພັນຣັດເຊຍເປັນແນວໃດເນາະ. ອັນນີ້ຈະມາແນະນຳໃຫ້ວ່າຕົວເອງໄດ້ເຮັດແບບນີ້ແລ້ວປະສົບຜົນສຳເລັດເນາະ, ເພາະວ່າພວກຂ້ອຍປະສົມພັນມາໄດ້ 3-4 ປີແລ້ວເນາະ. ປະສົມພັນແບບນີ້ ກ່ອນອື່ນເຮົາກໍຕ້ອງກຽມອ່າງໃຫ້ສະອາດເນາະ, ກຽມອ່າງໃຫ້ສະອາດ ແລ້ວເອົານ້ຳສ້າງເດີ ໃສ່ເນາະ, ບໍ່ແມ່ນນ້ຳປະປາເດີ, ນ້ຳສ້າງກຽມໃສ່ ແລ້ວກໍກຽມຕາໜ່າງເນາະ ມາວາງແບບນີ້ ແລ້ວກໍເອົາອົກຊີເນາະ ປ່ອຍໃສ່ນ້ຳນີ້ ເພື່ອເຮັດໃຫ້ນ້ຳມັນນິ່ງເນາະ, ໃຫ້ນ້ຳມັນດີວ່າຊັ້ນຊະ, ເພື່ອບໍ່ໃຫ້ນ້ຳມັນອັນນັ້ນ. ແລະ ຫຼັງຈາກເຮົາກຽມອ່າງ ອ່າງຕ້ອງສະອາດເນາະ, ເພາະວ່າເຮັດໃຫ້ຄືແບບເຮົາປະສົມພັນແບບທຳມະຊາດ ກໍຄືເພາະວ່າເຮົາບໍ່ໄດ້ໃສ່ສານເຄມີກະຕຸ້ນໃຫ້ພໍ່ໃຫ້ແມ່ມັນປະສົມພັນກັນເນາະ. ເຮົາໃຊ້ແບບວິທີທຳມະຊາດ ກໍຄືແບບມັນເຈີກັນ ແລ້ວມັນມີນ້ຳໃໝ່ ແລ້ວເຮັດໃຫ້ມັນຢາກປະສົມພັນກັນຫັ້ນນະ. ຄືເວລາຝົນຕົກ ນ້ຳໃໝ່ ແລ້ວອັນໂຕປາອອກມາປະສົມພັນກັນ ວາງໄຂ່ຕາມລະດູການຂອງເພິ່ນຫັ້ນແຫຼະເນາະ. ອັນນີ້ແມ່ນພໍ່ພັນແມ່ພັນມັນເນາະ, ເຮົາລ້ຽງມາໄດ້ 3-4 ປີແລ້ວເນາະ ພໍ່ພັນແມ່ພັນມັນເນາະ. ອັນນີ້ປາດຸກພັນຣັດເຊຍເດີ ເຮົາລ້ຽງເອງ ແລ້ວເຮົາບໍ່ໄດ້ບັງຄັບໃຫ້ມັນໃຫຍ່ເນາະ ອັນນີ້ເນາະ. ແລ້ວເຮົາຈະມາແນະນຳວິທີຕົວຜູ້ຕົວແມ່ມັນເນາະ. ຕົວແມ່ມັນເນາະ ເຮົາຈະສັງເກດງ່າຍກວ່າຕົວຜູ້ ກໍຄືຕົວແມ່ມັນຈະທ້ອງເອົາໃຫຍ່ໆໜ້ອຍໜຶ່ງເນາະ, ແລ້ວກໍເຮົາຈະເບິ່ງທ້ອງມັນເນາະ ແລ້ວກໍເບິ່ງໂມະມັນເນາະ, ໂມະຂອງມັນຈະລຽບໆໜ້ອຍໜຶ່ງເນາະ. ແລ້ວເຮົາກໍຈະມາລູບທ້ອງເບິ່ງວ່າມັນພ້ອມທີ່ຈະອັນໄຂ່ແລ້ວບໍ່. ຖ້າເຮົາເອົາມືລູບໆ ແລ້ວອັນໄຂ່ມັນອອກ ເບິ່ງຊົງມັນຊິອອກແລ້ວຫັ້ນນະ ແມ່ນມັນພ້ອມປະສົມພັນແລ້ວເນາະ ຕົວແມ່ເນາະ. ຕົວຜູ້ຄືກັນເດີ ຕົວຜູ້ຄືກັນ ມັນບໍ່ໄດ້ສັງເກດຍາກເນາະ ຕົວຜູ້ຄືກັນເນາະ. ຕົວຜູ້ແມ່ນເຮົາຈະມາເບິ່ງວ່າ ອັນຕົວຜູ້ມັນຈະມີລັກສະນະໂຕໃຫຍ່ກວ່າຕົວແມ່ເນາະ, ແຕ່ວ່າທ້ອງມັນກໍຄືກັນເດີ ທ້ອງມັນກໍບາງໂຕກໍຈະໃຫຍ່ຄືຕົວແມ່ນີ້ແຫຼະ ທ້ອງມັນເນາະ ຕຸ້ຍໆເນາະ. ແຕ່ເຮົາຈະມາເບິ່ງຫຳຂອງມັນເນາະ, ຫຳຂອງມັນຈະປະມານນີ້ເນາະ, ຫຳຂອງມັນ ມັນຈະຍາວ. ແລ້ວຖ້າວ່າເຮົາເອົາມືລູບໆເບິ່ງ ນ້ຳເຊື້ອມັນຈີດອອກຊີ້ເນາະ ແມ່ນມັນພ້ອມປະສົມພັນແລ້ວເນາະ. ແລ້ວມື້ນີ້ເຮົາຈະມາປະສົມພັນຢູ່ ຕົວຜູ້ຫ້າໂຕ ຕົວແມ່ຫ້າໂຕເນາະ, 5 ຕໍ່ 5 ເນາະ ໃຫ້ເລືອກຄູ່ກັນເອງເນາະ. ແລ້ວເຮົາຈະເອົາປະສົມພັນລະຫວ່າງ ຄືມື້ນີ້ເນາະ ເຮົາຈະປະສົມພັນລະຫວ່າງຕອນ 4-5 ໂມງແລງຊີ້ເນາະ, ແລ້ວເຮົາກໍປະໃຫ້ມັນໝົດຄືນເລີຍເດີ. ອັນນີ້ເຮົາກໍໃຫ້ມັນຈັບຄູ່ກັນເອງ ແລ້ວເຮົາກໍປະໃຫ້ມັນຢູ່ນຳນ້ຳ ແລ້ວກໍມັນກໍຈະປັບຕົວເຂົ້າຂອງສະພາບນ້ຳເນາະ. ມັນຈະປັບສະພາບນ້ຳຂອງມັນເອງ ແລ້ວມັນກໍຈະເລືອກຄູ່ຂອງມັນເອງເດ້ ປາດຸກນະ. ມັນກໍຄືປາທຳມະຊາດຫັ້ນແຫຼະ. ແລ້ວເຮົາກໍຈະປະໃຫ້ມັນຢູ່ໝົດຄືນນຳກັນເນາະ ວ່າມັນຊິເປັນຈັ່ງໃດເນາະ. ຫຼັງຈາກມັນສະປືລະຮືກັນໝົດຄືນແລ້ວເນາະ ມັນສະເປລະເຮ ມັນສະປາຮາກັນໝົດຄືນແລ້ວເນາະ, ເຮົາກໍຈະມາເບິ່ງໄຂ່ມັນເນາະ ມື້ນີ້ເນາະ ວ່າໄຂ່ມັນໄດ້ເປັນທີ່ພໍໃຈແລ້ວບໍ່ເນາະ. ເບິ່ງໄຂ່ມັນເວີຍ ໄຂ່ມັນຫຼາຍແທ້ຫຼາຍວ່າ ຫ້າຄູ່ເນາະ, ເບິ່ງແຕກເປັນລ້ານໆ ແບບນັບບໍ່ໄດ້ເລີຍນະ ເຕັມຕາໜ່າງເລີຍນະເນາະ. ແລ້ວມັນກໍຫຼອດອອກຕາໜ່າງເດ້ ເພາະວ່າເຮົາຕາໜ່າງອ້າວເຍີວ ຕາໜ່າງອັນຕາອ້າວເຍີວນະ ບໍ່ແມ່ນຕາໜ່າງຕານ້ອຍເນາະ. ເບິ່ງໄຂ່ມັນຫຼາຍແທ້ຫຼາຍວ່າເນາະ. ແຕ່ລະປີເຮົາປະສົມພັນທຸກປີເນາະ ອັນນີ້ເນາະ ເຮົາປະສົມພັນແບບເຮົາລ້ຽງເອງກິນເອງຫັ້ນນະ, ເຮົາບໍ່ໄດ້ລ້ຽງໃຫຍ່ ແລ້ວກໍບໍ່ໄດ້ລ້ຽງສານເຄມີກະຕຸ້ນມັນເນາະ ອັນນີ້ເນາະ. ອັນນີ້ແມ່ນປາດຸກພັນຣັດເຊຍເດີເນາະ, ແຕ່ວ່າແຕ່ລະພັນເຮົາບໍ່ຮູ້ວ່າພັນອື່ນເຂົາເຈົ້າປະສົມພັນແນວໃດ, ອັນນີ້ແມ່ນພັນຣັດເຊຍເນາະ. ອັນນີ້ແມ່ນໄຂ່ມັນເນາະ. ຫຼັງຈາກເຮົາໄດ້ໄຂ່ມັນແບບເປັນທີ່ພໍໃຈແລ້ວ ເຮົາກໍຈະເອົາຕົວແມ່ຕົວຜູ້ມັນອອກເນາະ. ເຮົາຈະບໍ່ປະໃຫ້ພໍ່ກັບແມ່ມັນຢູ່ນີ້ເດີ ເພາະວ່າມັນອາດຈະຕີໄຂ່ນີ້ເນາະ, ມັນຈະເຮັດໃຫ້ໄຂ່ມັນເປັນໄຂ່ຫ້ວນຫັ້ນນະ. ສະນັ້ນເຮົາຕ້ອງເອົາອັນຕົວຜູ້ຕົວແມ່ມັນອອກເນາະ, ເພາະວ່າເອົາພໍ່ເອົາແມ່ມັນອອກ ຖ້າພໍ່ແມ່ມັນຍັງຢູ່ ພໍ່ແມ່ມັນກໍຊິສະປາລະເຮກັນຕໍ່ເນາະ. ເຮົາຈະບໍ່ຢາກໃຫ້ມັນສະປາລະເຮກັນຕໍ່ຫັ້ນນະ, ແລ້ວກໍເອົາມັນອອກ. ເບິ່ງມັນດຸເດືອດເຮັດໃດ ມັນຕີກັນຈົນວ່າຫົວເນົ່າຫົວໜູໝົດ ຫົວມັນຫວ່າຍໝົດເລີຍ ປານີ້ນະ ເບິ່ງແມ ບາດມາຊິດ ຕົວພໍ່ຕົວແມ່ມັນຕີກັນເນາະ. ຫຼັງຈາກນັ້ນເຮົາກໍຈະອັນເອົາພໍ່ແມ່ມັນອອກເນາະ. ຖ້າຜູ້ໃດສົນໃຈເລື່ອງອັນປະສົມພັນປາດຸກນະ ຄອມເມັນບອກດຽວໄດ້ເດີເນາະ, ເພາະວ່າປີກາຍຂ້ອຍເອົາລົງຕໍ່ໆ ຫຼາຍຄົນຢາກໄດ້ພໍ່ພັນແມ່ພັນ ມັນຢາກມາຖາມຊື້ ແລ້ວກໍຢາກມາຮຽນນຳຫັ້ນນະ. ແຕ່ຖ້າວ່າຜູ້ໃດສົນໃຈກໍຄອມເມັນຖາມ ສອບຖາມດຽວໄດ້ເດີ ແລກປ່ຽນດຽວໄດ້ເດີ. ຂອບໃຈເດີ.